ສະບາຍດີ, ມື້ນີ້ເຮົາມາຕໍ່ຂໍ້ທີ 32 ເນາະ. ຈາກໂຈດຂໍ້ທີ 32 ໂຈດມີວ່າ ຖັງອັນໜຶ່ງເປັນຮູບຊົງບັ້ງ ມີລວງສູງ 2 ແມັດ ແລະ ເສັ້ນຜ່ານກາງ 2 ແມັດ. ໃນຖັງນັ້ນມັນເຕັມ. ຄົນຜູ້ໜຶ່ງສັງເກດວັດຖຸໜຶ່ງຢູ່ກົ້ນຖັງດ້ວຍມຸມ 60 ອົງສາ ທຽບໃສ່ເສັ້ນສາກຂອງໜ້າຖັງ. ຖາມວ່າລາວຈະເຫັນເລິກລົງໄປເທົ່າໃດ ທຽບໃສ່ປາກຖັງ ແລະ ອັດຕາຮັບແສງຂອງນ້ຳມັນແມ່ນເທົ່າໃດເນາະ? ຈາກໂຈດຂໍ້ທີ 32 ນີ້ ນີ້ຄືເຮົາແຕ້ມໃສ່ຮູບມາເນາະ. ນີ້ຄືຮູບຊົງບັ້ງ ຄືເປັນຮູບເພາະກຸມເນາະ. ຄືເຮົາວາງ A B C D ຄືເສັ້ນຜ່າໃຈກາງຄື AB ເທົ່າກັບ 2 ຊັງຕີເນາະ. ລວງສູງຄື AD ເທົ່າກັບ 2 ແມັດ. ແລ້ວ OC ເທົ່າກັບ 1 ຊັງຕີ 1 ແມັດ. ແລ້ວເພິ່ນໃຫ້ຊອກຫາວ່າ ເມື່ອຄົນຜູ້ໜຶ່ງເບິ່ງວັດຖຸຢູ່ກົ້ນຖັງນີ້ດ້ວຍມຸມ 60 ທຽບໃສ່ເສັ້ນສາກຂອງໜ້າຖັງນີ້ ແລ້ວຈະເຫັນວັດຖຸລົງເລິກໄປເທົ່າໃດ? ຄືສະແດງເຮົາຈະເຫັນວັດຖຸລົງເລິກຈາກໜ້າຖັງມາເທົ່າໃດເນາະ? ຄືຊອກຫາ S ຂີດນີ້ ຊອກຫາ OM ຫຼື S ຂີດນີ້. ຈາກຊອກຫາ S ຂີດ ເຮົາເບິ່ງຕາມຮູບ 3J ສາກ ONC ຈະໄດ້ຕັ້ງ 60 ເທົ່າກັບ OC ສ່ວນໃຫ້ ON ເຮົາຈະໄດ້ຖອນເອົາ ON ເທົ່າກັບ OC ສ່ວນໃຫ້ຕັ້ງ 60 ເຊິ່ງ OC ເທົ່າກັບ 1 ແມັດເນາະ ແທນໃສ່ ຕັ້ງ 60 ເທົ່າກັບ 5 ເທົ່າ 2 ເທົ່າ 3 ຈະໄດ້ ON ເທົ່າກັບ S ຂີດ ເທົ່າກັບ 1 ສ່ວນ 52 3 ແມັດ. ເຮົາມາຊອກຫາອັດຕາຮັບແສງຂອງນ້ຳມັນຢູ່ໃນຖັງນີ້ມີເທົ່າໃດເນາະ? ຈາກສູດ sin I ສ່ວນໃຫ້ sin R ເທົ່າກັບ N2 ສ່ວນ N1 ເຮົາຈະໄດ້ຄ່າຂອງ N1 ເທົ່າກັບ N2 ສ່ວນຄູນໃຫ້ sin R ສ່ວນໃຫ້ sin I ເປັນສົມຜົນທີໜຶ່ງເນາະ. ແລ້ວເຮົາມາຊອກຫາ sin I ມີເທົ່າໃດ? ເບິ່ງຮູບ 3J NCB NCB ນີ້ ເຮົາມີ sin I ເທົ່າກັບ NB ສ່ວນໃຫ້ NC ເນາະ ໄດ້ sin I ເທົ່າກັບ 1 ສ່ວນໃຫ້ 5 ຂະ 2 ຂອງ 1 ກຳລັງ 2 ບວກໃຫ້ 2 ຂະ 2 ເທົ່າກັບ 1 ສ່ວນ 5 ຂະ 2 5 ກໍໄດ້ຄ່າຂອງ sin I ເທົ່າກັບ 1 ສ່ວນ 5 ຂະ 2 5 ໄປແທນໃສ່ສົມຜົນທີໜຶ່ງນີ້ ເຮົາຈະໄດ້ N1 ເທົ່າກັບ 1 ຄູນໃຫ້ sin 60 ສ່ວນໃຫ້ 1 ສ່ວນ 5 ຂະ 2 5 ຈະໄດ້ຄຳນວນອອກມາ. ດັ່ງນັ້ນເຮົາຈະໄດ້ຄ່າຂອງ N1 ເທົ່າກັບ 2 ຫຼືວ່າອັດຕາຮັບແສງຂອງນ້ຳມັນເທົ່າກັບ 2. ສຳລັບຂໍ້ທີ 32 ໝົດພຽງເທົ່ານີ້. ຂໍຂອບໃຈ.